ບໍ່ວ່າ ເຫັນວ່າກໍໄດ້ ພາກັນກິນເຂົ້າກັບຫຍັງຊັ້ນ ອັນ ທາງແມ່ໂຕ ຮະ? ທາງແມ່ເພິ່ນກໍກິນຄືກັນ. ກິນຫຍັງນະ? ເຂົ້າໃສ ເອົາມາແຕ່ທາງໃດເພິ່ນ? ເຂົ້າມາແຕ່ເຮືອນ ແຕ່ມື້ໃດກໍ ແຕ່ມື້ມາພຸ້ນເຂົ້າເຢັນ. ເອົາ ໂອ້ຍ ຕັ້ງແຕ່ມື້ລົງໄປພຸ້ນນະ? ໂດຍ ຖືຕິບໜຶ່ງ. ຖືເຂົ້າລົງໄປຕິບໜຶ່ງ ຕັ້ງແຕ່ພຸ້ນນະກິນເຂົ້າຫັ້ນນະ? ໂດຍ. ເຂົ້າເຢັນ. ມາ ບາດນີ້ພີ່ນ້ອງ ໂຕ ຄືຈັ່ງວ່າເຢັນ ຈັ່ງວ່າໜາວແທ້ເນາະ. ຄືຊິເບິດຄັກແລ້ວຝົນບາດນີ້ພີ່ນ້ອງເອີຍ. ເອົາ ທ້ອງຟ້າແຈ່ມໃສ ມື້ນີ້ກໍເປັນອີກມື້ໜຶ່ງ ເປັນວັນສຸກເນາະ ວັນທີ ບໍ່ແມ່ນວັນສຸກ ວັນພະฤຫັດພີ່ນ້ອງ ວັນພະฤຫັດວັນທີ 13 ເນາະ ເປັນອີກມື້ໜຶ່ງເນາະ. ເຊິ່ງມື້ອື່ນນີ້ກໍຊິເປັນມື້ງາມຍາມດີ ຍໍເຮືອນທາງແມ່ຕູ້ອາຍຸ 6 ປີເຮົາເນາະ ກໍຖືວ່າ FC ຫຼາຍຜູ້ຫຼາຍຄົນ ແລະ ຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ໃຈດີເພິ່ນກໍຖືວ່າລໍມື້ນີ້ເນາະ ມື້ງາມຍາມດີນີ້ FC ເພິ່ນຢາກເຫັນເຮືອນແມ່ຕູ້ ມື້ໃດຊິໄດ້ຍົກຊິໄດ້ຍໍວ່າຊັ້ນ. ວັນສຸກເດີພີ່ນ້ອງເດີ ວັນສຸກ ມື້ອື່ນ ຕົງກັບວັນທີ 14 ເນາະ ມື້ງາມຍາມດີທາງພໍ່ຕູ້ລາວວ່າ. ເອົາ ແລະ ທາງພໍ່ຕູນກໍໄດ້ແຈ້ງທາງ FC ແລະ ຜູ້ໃຫຍ່ໃຈດີໃນຄລິບນີ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ທາງພໍ່ຕູນກໍຊິໄດ້ຖາມຂ່າວນ້ອງກຶກ່ອນ ເປັນຈັ່ງໃດແດ່ເນາະ ເພາະວ່າເພິ່ນກໍໄດ້ນອນຢູ່ໂຮງໝໍແຂວງສະຫວັນນະເຂດສອງຄືນແລ້ວເນາະ. ຊິໂທຖາມນ້ອງພອນຄຳນີ້ແຫຼະພີ່ນ້ອງເອີຍ ນ້ອງສາວເພິ່ນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນຕອນຍາມສວຍໆເນາະ ບັນຍາກາດແຈ່ມໃສ. ໂອ້ ວ່າເປັນຈັ່ງໃດແດ່ເນາະ. ລ່າສຸດນັ້ນກະ ບ່າວຕູນກະໄດ້ຝາກເງິນ ໂອນເງິນໄປໃຫ້ທາງນ້ອງເພິ່ນ 1 ລ້ານໜ້ອຍໆນີ້ແຫຼະພີ່ນ້ອງ. ພໍດີມີທາງອ້າຍໃຫຍ່ໃຈດີຢູ່ຝັ່ງໄທ ແຕ່ອ້າຍລາວກໍໄດ້ຊົດໄດ້ຊ່ອຍ ກໍລຸຢູ່ເນາະ ພໍໄດ້ຄ່າຢາຄ່າກິນເດີ ບ່າວຕູນເດີ ວ່າຊັ້ນ ຝາກໃຫ້ນ້ອງລາວແດ່ ວ່າຊັ້ນ. ຈັ່ງຊີ້ແຫຼະພີ່ນ້ອງ ບ່າວຕູນກໍໂອນຜ່ານເອົາເນາະ ມີແຕ່ແລກເປັນກີບ ແລ້ວກໍທະນາຄານເລກບັນຊີກີບນີ້ແຫຼະ ເງິນກີບເຮົາລະໂອນໃຫ້ໄດ້ຢູ່ ສະດວກສະບາຍຢູ່ພີ່ນ້ອງເນາະ. ເພາະວ່າແຂກຄົນມັນກໍຫຼາຍຢູ່ແລ້ວ ຢູ່ແຖວນັ້ນກໍໄດ້ ຄືເພິ່ນມານຳຄົນເຈັບຄົນປ່ວຍມາ ຫຼືວ່າຢູ່ແຖວໂຮງໝໍນັ້ນນະພີ່ນ້ອງ ງ່າຍຢູ່ດອກເນາະ. ກໍຖືວ່າຂອບບຸນຂອບຄຸນທາງອ້າຍໃຫຍ່ໃຈດີລາວຫຼາຍໆເນາະ ຢູ່ທາງຝັ່ງໄທ ທີ່ມີຈິດນ້ຳໃຈຊົດຊ່ອຍວ່າຊັ້ນຊະເນາະ. ເອົາ ອ່ອນຢູ່ບໍ່ເດ້ບາດນີ້ ເບິ່ງກ່ອນເດີພີ່ນ້ອງ. ເອົາ ເບິ່ງ ບ່າວຕູນຊິລອງໂທຖາມເນາະ FC ເພິ່ນກໍເປັນຫ່ວງເປັນໃຍນ້ອງເພິ່ນ. ຮັລໂຫຼລະ. ໂດຍ. ເປັນຈັ່ງໃດແດ່? ຄືຊິໄດ້ເມືອແລ້ວມື້ນີ້ ໝໍອະນຸຍາດໃຫ້ເມືອແລ້ວ. ໝໍອະນຸຍາດໃຫ້ອອກແລ້ວບໍ່? ໂດຍ. ເລື່ອງລົດເລື່ອງລາງເດ້ຊະເອີຍ? ຍັງບໍ່ທັນໄປຖາມ. ຍັງບໍ່ທັນຖາມຢູ່. ໂດຍ. ເຮັດແນວໃດເນາະບາດນີ້ພີ່ນ້ອງ? ທາງລຸງໜວດໄດ້ຕິດຕໍ່ຫາຢູ່ບໍ່ລະ? ບໍ່. ຍັງຢູ່? ໂດຍ. ພໍດີວ່າທາງລຸງໜວດໄດ້ຍິນລາວເວົ້າມື້ວານນີ້ວ່າ ຖ້າວ່າລາວແລ້ວວຽກແລ້ວແຫຼະ ລາວວ່າຊິແລ່ນລົງໄປຫາ ລາວວ່າຊິໂທຫາໂຕຫັ້ນແຫຼະ. ໂດຍ ໂດຍ. ບ່າຍໂມງກໍຊິໄດ້ເມືອ. ບໍ່? ໂດຍ. ດີຂຶ້ນແດ່ບໍ່? ໄຄແດ່ບໍ່ຊະ? ລົມກໍຄືກໍໄດ້ແດ່. ເບິ່ງຫັ້ນ. ຮັລໂຫຼ. ເປັນຈັ່ງໃດເກີ? ໄຄຂຶ້ນແລ້ວ. ບໍ່? ລຸກແລ່ນໄດ້ແລ້ວບໍ່ເຮີ້ຍ? ຍັງບໍ່ໄດ້ເລີຍ. ໄດ້ແລ້ວ ຍ່າງໄດ້ແລ້ວ. ແນ່ ໄຄຢູ່ດອກຊັ້ນ. ໂດຍ. ແລະ ອັນເປີດກ້ອງເບິ່ງດູຫາ. ໂອ້ຍ ຈັ່ງແມ່ນເຈັບຄໍພີ່ນ້ອງເອີຍ. ໃຊ້ເປີດກ້ອງເບິ່ງດູ. ໂອ້ຍ ສຽງຈວດໆຢູ່ພີ່ນ້ອງເອີຍມື້ນີ້. ສາມສາວເພິ່ນເນາະ. ເອົາ ສຳບາຍດີພີ່ນ້ອງແດ່ເດີ ອ້າຍອັດຄລິບຢູ່. ໄປນອນຢູ່ສາລາ. ບໍ່ໄດ້ຍິນຊ່ຳໃດນະ. ສະບາຍດີ ສະບາຍດີເດີ. ໂດຍ ສຳບາຍດີ. ສະບາຍດີລູກ. ຊິເມືອແລ້ວລູກເອີຍ. ຊິເມືອແລ້ວບໍ່? ໂດຍ. ດີແລ້ວຊັ້ນ ຖ້າວ່າມັນ ອັນວ່າແຂງແຮງເຊົາໄວກໍໄດ້. ແລະເລື່ອງລົດເລື່ອງລາງນີ້ແຫຼະເນາະ ເຮັດຈັ່ງໃດຊັ້ນບາດນີ້? ຍັງບໍ່ທັນເວົ້ານະ ຄ່າລົດ ຍັງບໍ່ໄດ້ຖາມນະ ຄ່າລົດ ຂ່າວ. ຊິວ່າຈັ່ງໃດດີເນາະພີ່ນ້ອງ. ໂອ້ຍ ທາງອ້າຍກໍບໍ່ມີລົດໃຫຍ່ ສັນຍານກໍບໍ່ມີ. ເອົາ ໂອ້ຍ ທາງໃດເດບາດນີ້ພີ່ນ້ອງເອີຍ. ຢ້ານຢູ່ພຸ້ນບໍ່ ຫຼືວ່າຈັ່ງໃດນີ້? ແນ່ ມິດຈິມໆໄປເລີຍບາດ. ທາງໃດເອີຍ ສັນຍານນັ້ນ? ລະບ່າວເພິ່ນໂທຫາ. ໂອ້ຍ ຈັ່ງພໍຫັ້ນແຫຼະຊະ. ໂທເຂົ້າທາງເບີບໍ່? ໂດຍ. ອັນເນາະ ຈັກຊິວ່າຈັ່ງໃດພີ່ນ້ອງ ບ່າວຕູນຊິເຮັດຈັ່ງໃດເນາະບາດນີ້. ເພິ່ນວ່າ ຖ້າຊິລົບກວນທາງບ່າວລີນີ້ກໍຢ້ານລາວບໍ່ສະດວກ ເພິ່ນວ່າຈະ ບໍ່ເປັນຫຍັງດອກອ້າຍ ເພາະວ່າ ຮະ? ທາງແມ່ເພິ່ນວ່າເພິ່ນຊິຈ້າງລົດສອງແຖວຂຶ້ນໄປຮອດພະລານແລ້ວ ໃຫ້ທາງບ່າວເພິ່ນມາຮັບ. ຈ້າງລົດສອງແຖວຂຶ້ນມາ? ໂດຍ. ຊິເອົາແນວນັ້ນບໍ່? ໂດຍ. ພໍມາຮອດພະລານແລ້ວ ຈັ່ງຄ່ອຍນັ່ງລົດໄຖເຂົ້າຊີ້ບໍ່? ໂດຍ. ເອົາແນວນັ້ນກໍໄດ້ຊະ ຄຳວ່ານັ້ນນະ ຢ້ານວ່າມັນບໍ່ສະດວກສະບາຍທັງໝູ່ຄູ່ເນາະ. ໂດຍ ຢ້ານທາງອ້າຍເພິ່ນມີວຽກນຳທາງບ່າວລີ. ເພິ່ນຄາດວ່າປະມານຈັກໂມງ ອັນເພິ່ນໃຫ້ອອກ? ບໍ່ຮູ້ ປະມານ 1 ໂມງ 11 ໂມງ 2 ໂມງ ປະມານນີ້ກໍອອກໄດ້. ຊ່ວງທ່ຽງຫາບ່າຍບໍ່? ໂດຍ. ແລະອັນເພິ່ນນັ້ນເສຍຄ່າໃຊ້ຈ່າຍເທົ່າໃດນັ້ນນະ ທັງເບິດທັງມວນນະ ໄດ້ອັນນັ້ນຢູ່ບໍ່? ເຂົາເຈົ້າຈ່າຍເທື່ອລະເລັກລະນ້ອຍ ບໍ່ຮູ້. ຈ່າຍເຊົ້ານີ້ກໍ 350,000. ຈ່າຍມື້ເຊົ້ານີ້ 350,000. ຜູ້ນ້ອງບໍ່ເປັນຄົນໄປຈ່າຍ? ໂດຍ. ຈ່າຍແລ້ວເພິ່ນບໍ່ໄດ້ຂໍບິນນຳເພິ່ນບໍ່ຊະ? ລາວບໍ່ເປັນຂໍ ກໍຈ່າຍລະເງິນໃຫ້ ຈ່າຍເລັກໆນ້ອຍໆ ກໍຈະບໍ່ເຮັດໃຫ້ບິນ ຂໍກໍເຂົາວ່າບໍ່ເປັນຫຍັງ ເຂົາບໍ່ໃຫ້ຂໍ. ຮະ? ຈ່າຍແບບຄົນລະເມົາຢູ່ນະ ຄົນລະ ໃຜບໍ່ໃຫ້ຂໍນະ? ແພດເຂົາບໍ່ໃຫ້ຂໍແພດ ແພດບໍ່ໃຫ້ຂໍບິນ. ເອົ້າ ແມ່ເຂົາເຈົ້າບໍ່ໃຫ້ຂໍ ຖ້າຂໍກໍໃຫ້ຢູ່ ແຕ່ວ່າມັນບາງບ່ອນກໍ 300,000 ບາງບ່ອນກໍ 500,000 ແບບນັ້ນນະ. ມັນກະອັນນັ້ນແຫຼະ ເຮົາກະເອົາບິນອັນນັ້ນແຫຼະຫຼາຍ ໝ່ອງລະສີ່ ໝ່ອງລະຫ້າຫັ້ນແຫຼະ. ແຕ່ວ່າ ແຕ່ການເບິດໄປຫຼາຍເຕີບແລ້ວເນາະ. ຕາມທີ່ນ້ອງໄດ້ຈ່າຍເງິນນັ້ນ ພໍຮູ້ຢູ່ວ່າເບິດໄປເທົ່າໃດລະ? ຄືບໍ່ຮູ້ ຖາມນ້ອງພອນຄຳແລ້ວໜ້າຈະຮູ້. 4 ລ້ານແລ້ວ. ຮະ? 4 ລ້ານ 4 ລ້ານປາຍ. ໂດຍ. ມັນຄືເວົ້າຫັ້ນແຫຼະເນາະ ມັນກະແພງແດ່ ນີ້ແຫຼະເປັນ ບໍ່ວ່າແຕ່ຢູ່ໃສໂຮງໝໍນະ ຂະໜາດວ່າຢູ່ອັນນັ້ນເດ້ເນາະ ຂະໜາດວ່າຢູ່ອັນໂຮງໝໍແຂວງເດ້ນະ ເຂົາວ່າເປັນຂອງເອກະຊົນແດ່ນີ້ ແບບອັນນີ້ທົ່ວໄປນີ້ແຮງໜັກກວ່າຫັ້ນແຫຼະນະ. ອັນສຸດຍອດເລີຍເດ້ນັ້ນນະ. ກິນເຂົ້າກິນນ້ຳບໍ່ໄດ້ບໍ່? ພາກັນກິນເຂົ້າກິນນ້ຳແລ້ວຊະ? ກິນແລ້ວ ກິນແລ້ວ. ພາກັນໄດ້ຫຍັງກິນ? ອັນໃດ? ຈະກິນກໍຍັງ ຮະ? ມີເຂົ້າຊື່ໆ. ວ່າແນວໃດກໍເວົ້າໃໝ່ດູ. ລາວວ່າກິນເຂົ້າລະຫຼານ. ເອົ້າ ຊ່າງເວົ້າແທ້ ມັນກະສຳບາຍເທົ່ານັ້ນແລ້ວ. ກິນເຂົ້າລະ ກິນເຂົ້າລະລ້າວ່າຊັ້ນ ບໍ່ມີແນວກັບ ມັນກະບໍ່ແຊບແລ້ວ. ໃຜຊື້ກໍລາຄາແພງເອີຍ. ເອົ້າ ກະແນວມັນແຫຼະເອີຍ ແນວໃດຊະ ຂອງຄ້າຂອງຂາຍ ຂອງຢູ່ຂອງກິນ ມັນກະແນ່ນອນຢູ່ແລ້ວ ຍິ່ງກັນຢູ່ແຖວໂຮງໝໍ ແຖວໂຮງພະຍາບານແຮງແພງແຫຼະ. ລາວວ່າປະຢັດເງິນ ແມ່ນເມືອລາວວ່າ ປະຢັດເງິນໄວ້ເມືອ. ແມ່ນ. ກະນີ້ເດ້ ພາກັນອອກໄປຊື້ຢູ່ຂ້າງໜ້ານັ້ນ ໄປຊື້ຢູ່ໜ້າໂຮງບານນັ້ນ ມັນມີຢູ່ດອກ ຕຳໝາກຫຸ່ງ ຕຳໝາກຖົ່ວ ໄກ່ຍົງໄກ່ຍ່າງຫັ້ນແຫຼະ ພາກັນຊື້ມາແລ້ວພັນກິນ ເຂົ້າໜຽວເຂົາກໍມີຂາຍຢູ່. ປ້າໂທ້ ໄປຊື້ໄກ່ຍ່າງຕຳໝາກຫຸ່ງກິນ ບໍ່ເທົ່າໃດແສນເອີຍ. ບໍ່ ກໍບໍ່ປານນັ້ນຕິເຮີ້ຍ ເຫັນວ່າກໍໄດ້ ມັນກໍມີຢູ່ເນາະ ປີ້ງປົງປີ້ງປານຳມື້ນັ້ນເດ້ 20-30 ພັນ ມັນກໍມີຢູ່ດອກ. ວ່າຊິບໍ່ພາກັນກິນເຂົ້າ ຊື້ແຕ່ເຂົ້າມາກິນຊື່ໆນະ ມັນ ບໍ່ໄດ້ອອກໄປໃສເລີຍເດ້. ບໍ່ວ່າ ເຫັນວ່າກໍໄດ້ ພາກັນກິນເຂົ້າກັບຫຍັງຊັ້ນ ອັນ ທາງແມ່ໂຕ ຮະ? ທາງແມ່ເພິ່ນກໍກິນຄືກັນ. ກິນຫຍັງນະ? ເຂົ້າໃສ ເອົາມາແຕ່ທາງໃດເພິ່ນ? ເຂົ້າມາແຕ່ເຮືອນແຕ່ມື້ໃດກໍ ແຕ່ມື້ມາພຸ້ນ ເຂົ້າເຢັນ. ເອົາ ໂອ້ຍ ຕັ້ງແຕ່ມື້ລົງໄປພຸ້ນນະ? ໂດຍ ຖືຕິບໜຶ່ງ ຖືເຂົ້າລົງໄປຕິບໜຶ່ງ ຕັ້ງແຕ່ພຸ້ນນະ ກິນເຂົ້າຫັ້ນນະ? ໂດຍ. ເຂົ້າເຢັນ. ສາມຄົນຫັ້ນໃດ໋ ນ້ອງພັນ ນ້ອງພອນຄຳຫັ້ນໃດ໋ ແມ່ໂຕຫັ້ນໃດ໋. ໂດຍ. ປາດໂທ້ ພາກັນກິນເຂົ້າເຢັນນັ້ນນະ? ເຂົາເຈົ້າວ່າຈັ່ງຊັ້ນ. ບໍ່? ປານນັ້ນບໍ່? ເຮັດຈັ່ງໃດຊະເນາະ? ກະ ໂອ້ຍ ກະໄປຊື້ເອົາກວ່າເຂົ້າຈັກໂລໜຶ່ງ ໂລໜຶ່ງກະ 30 ພັນໜຶ່ງ ໂລໜຶ່ງ 30 ພັນ ກະໄປຊື້ປີ້ງໄກ່ຕຳຫຸ່ງຫັ້ນເດ ກິນກະບໍ່ຮອດແສນດອກ. ເອົາຕົວແບບເຮືອນ ແບບເຮືອນໃຫ້ ເອົາໃຫ້ເຮືອນຕາ ຂາຍຊື້ມາຢູ່ໄດ້ກິນ ກໍໝົດ ກໍຢ້ານບໍ່ຈົບຄ່າລົດເມືອ ຢ້ານບໍ່ຈົບຄ່າລົດເມືອອີກ. ໂດຍ. ເນາະ ເຮັດແນວໃດຊັ້ນບາດນີ້? ຄັກແນ່ເດ້ພີ່ນ້ອງເອີຍ. ເອົາ ມີແຕ່ວ່າຖາມເບິ່ງ ຄົງຊິບໍ່ແພງປານໃດລະຫວາເນາະ ຈາກສະຫວັນຮອດພະລານນີ້. ໂດຍ. ອັນນ້ອງນັ່ງຕອນນັ້ນເດ້ສະ ອັນທີ່ວ່າໄປທ່ຽວບຸນຊ່ວງເຮືອລອບກ່ອນກັບລຸງໜວດນະ ເທົ່າໃດເກາະຄ່າລົດ? 70. ຄົນໜຶ່ງ 70 ພັນ. ໂດຍ ຕອນຂຶ້ນມາຫັ້ນຜູ້ລະແສນ. ຕອນຂຶ້ນມານະຄົນລະແສນ. ໂດຍ. ຮອດພະລານພີ້ບໍ່? ໂດຍ. ສາມຄົນກໍ 300,000 ເນາະ. ໂດຍ. ຊິໄດ້ ຊິໄດ້ຢູ່ລະຫວາ? ໂອ້ຍ ຢູ່ດອງໆ ຈັກໝົດຈັກຍັງ. ບໍ່ໄດ້ກະພີ້ແຫຼະ ຖ້າວ່າມັນບໍ່ພໍກະໃຫ້ລົມກັບໂຊເຟີເພິ່ນນັ້ນເດີ ແລ້ວຈຶ່ງໂທມາຫາອ້າຍ. ໂດຍ. ຄຳຊິຂຶ້ນຈັກໂມງ ຈັກໂມງກະວ່າຕິດຕໍ່ບໍ່ໄດ້ທາງເຟສ ກະຕິດຕໍ່ທາງເບີເດີ ຢ້ານບາງເທື່ອອ້າຍເຂົ້າໄປໃນ ແຕ່ຢ້ານມັນຖືກຈັງຫວະຊ່ວງອ້າຍທັນໄດ້ອອກມາຈັ່ງຊີ້. ໂດຍ ໂດຍ. ແລ້ວໃຫ້ໂທກ່ອນ ຢ້ານວ່າຄ່າລົດບໍ່ພໍແຫຼະ ມັນຂາດນິດໆໜ້ອຍໆ ດຽວມາເອົາເງິນນຳອ້າຍກໍໄດ້. ໂດຍ ບາງທີກໍໜ້າຈະພໍຢູ່ດອກອ້າຍ. ຖ້າວ່າມັນບໍ່ພໍຫັ້ນແຫຼະ. ໂດຍ. ໂທທາງເບີເອົາ ເພາະວ່າມັນບໍ່ມີສັນຍານໄດ້ເຂົ້າໄປໃນບ້ານໂຕນະ. ໂດຍ ໂດຍ. ຢ້ານວ່າມັນນັ້ນແຫຼະ ເພາະວ່າກະກຽມ ອ້າຍວ່າຊິຊື້ກັບເຂົ້າກັບນ້ຳເຂົ້າໄປໄວ້ໃຫ້ ນີ້ແຫຼະ ແມ່ຕູ້ 6 ປີເພິ່ນລະ ມື້ອື່ນຍໍເຮືອນລາວ. ໂອ້ ໄວແທ້. ຈວດຢູ່ໃດ໋ ແລ້ວລະເດ້ ຊ່າງເພິ່ນປະກອບແລ້ວລະ ມື້ອື່ນວັນສຸກວ່າຊັ້ນ. ອ້າຍກໍເລີຍວ່າຊິຈັດຕຽມຊຸມນີ້ໄວ້ກ່ອນຫັ້ນນະ ຢ້ານວ່າມັນ ຄຳຖືກຊ່ວງງ່າຍຂຶ້ນ ເຂົ້າອອກມານອກພີ້ກະຊິຕິດຕໍ່ໄດ້ຢູ່ ທາງເຟສນັ້ນແຫຼະ. ໂດຍ. ເອົາ ບໍ່ເກີນທ່ຽງຫາບ່າຍຕິ? ໂດຍ ໂດຍ. ໂອເຄ ໂອເຄ ຊັ້ນ ເອົາ ເປັນຈັ່ງໃດລະກະ ຄືເວົ້າຫັ້ນເດີ ຖ້າຄ່າລົດຄ່າລາງບໍ່ພໍເດີ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ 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 ເອົາ ພັກຜ່ອນຊະຊັ້ນ ດຽວອ້າຍຊິອັນນັ້ນລະ ໄປຫາຊື້ກັບເຂົ້າກ່ອນ. ໂດຍ. ໂດຍ ໂດຍ ເອົາ ສຳບາຍດີພີ່ນ້ອງແດ່ເດີ. ໂດຍ ສະບາຍດີເດີ. ໂດຍ ໂດຍ ເຊົາໄວໆ. ໂອ້ຍ ລົມແທ້ພີ່ນ້ອງ. ເອົາ ກໍຖືວ່າເປັນຂ່າວດີວ່າຊັ້ນຊະເນາະພີ່ນ້ອງ. ມື້ນີ້ກໍມື້ໜຶ່ງ ແໝ່ ລົມນີ້ ປາດໂທ້ ໂອ້ຍ ລົມແທ້ລົມວ່າ. ເອົາ ກໍຖືວ່າມື້ນີ້ພີ່ນ້ອງເອີຍ ຟັງເບິ່ງ ຖ້າວ່າບໍ່ມີຫຍັງກໍແມ່ນຊ່ວງບ່າຍເນາະ ທ່ຽງຫາບ່າຍນີ້ ໜ້າຈະໄດ້ອອກວ່າຊັ້ນ. ຟັງທາງນ້ອງເພິ່ນເວົ້າເມື່ອກີ້ນີ້ນະພີ່ນ້ອງເນາະ. ແນ່ນອນແຫຼະ ໃນການຢູ່ໂຮງໝໍນີ້ ບໍ່ວ່າແຕ່ຢູ່ໃສ ອັນນີ້ຖືວ່າຊ່ຳນີ້ແຫຼະນີ້ພີ່ນ້ອງເອີຍ. ຄຳວ່າຢູ່ຂອງເອກະຊົນນີ້ແຮງໜັກກວ່ານີ້ ອັນນີ້ນີ້ວ່າຖືວ່າເປັນຂອງລັດເດ້ນີ້ນະ. ຖ້າວ່າຢູ່ເອກະຊົນນີ້ ໂອ້ຍ ປາໄປເປັນເທົ່າໃດແລ້ວນີ້ນະ. ໂອ້ ບໍ່ຕູນ ບໍ່ຕ່ຳແລ້ວ ອັນ 6-7 ລ້ານນັ້ນນະ. ອັນນີ້ຖືວ່າຍັງນັ້ນຢູ່ເນາະ ຍັງຖືກຢູ່ພີ່ນ້ອງ. ເອົາ ຈັ່ງໃດກະດຽວລໍເບິ່ງລໍຊົມນຳກັນເນາະ. ກະຄືທາງບໍ່ຕູນໄດ້ບອກຫັ້ນແຫຼະ ຖ້າຫາກຄ່າລົດຄ່າລາງບໍ່ພໍ ຖ້າວ່າຈ້າງຂຶ້ນມາກະມັນບໍ່ພໍແລ້ວ ໃຫ້ມາເອົານຳບໍ່ຕູນນີ້ກະໄດ້ເນາະ. ຊ່ອຍໆກັນນີ້ແຫຼະພີ່ນ້ອງ ເພາະວ່າມາຮອດພີ້ແລ້ວກໍຈັ່ງຄ່ອຍໃຫ້ນັ່ງລົດໄຖອອກໄປເອົາກໍໄດ້ເນາະ ໄປຮັບເອົາແລ້ວເຂົ້າໄປຫັ້ນນະພີ່ນ້ອງ. ເອົາ ກໍປະມານນີ້ເນາະພີ່ນ້ອງເນາະ ຢ້ຽມຢາມຖາມຂ່າວທາງນ້ອງເພິ່ນ ເພື່ອພໍ່ແມ່ພີ່ນ້ອງ FC ເນາະ ທີ່ເພິ່ນຄອຍເປັນຫ່ວງເປັນໃຍຢູ່ພີ່ນ້ອງເອີຍ. ເອົາ ກ່ອນອື່ນກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ FC ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ສາທຸເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ. ເອົາ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ໄປ.